ສະບາຍດີທຸກຄົນ. ສຳລັບຄລິບນີ້ມາຢູ່ກັບຕຸ້ຍອີກເຊັ່ນເຄີຍ ກັບການເທຣດເກັບກຳໄລ10%ຂອງຕົ້ນທຶນ. ຕຸ້ຍມາໃນງົບ303 USDT ໃນຮອບນີ້. ດຽວມາເບິ່ງນຳກັນເນາະວ່າຕຸ້ຍຈະເທຣດ ແລະ ບໍລິຫານຄວາມສ່ຽງຂອງຕຸ້ຍນີ້ແບບໃດ ໃນການເທຣດ ໃນການເກັບກຳໄລຄັ້ງນີ້. ປັດຈຸບັນນີ້ຕຸ້ຍຢູ່ໃນກຣາຟຂອງ XRP ເນາະ, ຕຸ້ຍຢູ່ໃນກຣາຟຂອງ XRP ກະຮູ້ສຶກວ່າໂອເຄຢູ່ໃນກຣາຟຂອງ XRP ທີ່ຕຸ້ຍເທຣດ ແລະກະເບິ່ງມາຕະຫຼາດທີ່ຜ່ານມານີ້. ເຊິ່ງໃນການເທຣດຂອງຕຸ້ຍເນາະ ອັນດັບແລກທີ່ກ່ອນທີ່ຕຸ້ຍຈະເຂົ້າເທຣດ ຕຸ້ຍຈະເບິ່ງພຶດຕິກຳຂອງຕະຫຼາດ ແລະກະແນວໂນ້ມຂອງຕະຫຼາດເລີຍ, ກະຄືທີ່ທຸກຮອບທີ່ຕຸ້ຍເທຣດນັ້ນນະ ຕຸ້ຍຈະເບິ່ງພຶດຕິກຳຂອງຕະຫຼາດ. ຕຸ້ຍຈະຕີຈຸດໃດທີ່ມັນມີແຮງຊື້ແຮງຂາຍກົດດັນລາຄາ ຕຸ້ຍຈະຕີໄວ້ໃຫ້ຮູ້ເລີຍ. ສຳລັບຄັ້ງນີ້ຕຸ້ຍຈະບໍ່ໄດ້ໃຊ້ອິນດິເຄເຕີໃນການວິເຄາະກຣາຟເລີຍເນາະ, ຕຸ້ຍຈະເບິ່ງຕາມພຶດຕິກຳຂອງຕະຫຼາດ ແລ້ວກະເບິ່ງຕາມແທ່ງທຽນ ໃນການເທຣດ ໃນການອອກອໍເດີໃນຄັ້ງນີ້ ໃນການເທຣດ ໃນການເກັງກຳໄລ. ສຳລັບງົບ303ດອນນີ້ກະຄືເກົ່າເຊັ່ນເຄີຍ, ຕຸ້ຍກະຈະພະຍາຍາມບໍລິຫານໃຫ້ໄດ້ຢູ່ຫ້າໄມ້. ຖ້າຫາກວ່າບໍ່ພາດເກີນຫ້າໄມ້ນີ້ ຕຸ້ຍສາມາດທີ່ຈະທຳກຳໄລຈາກການເທຣດໄດ້. ທັງນີ້ທັງນັ້ນ ດຽວມາເບິ່ງນຳກັນ, ດຽວເບິ່ງນຳກັນໃນຄລິບນີ້ກ່ອນເນາະ ວ່າຕຸ້ຍຈະເກັງກຳໄລໄດ້ຫຼືບໍ່ ຫຼືຈະຂາດທຶນນະ. ເຊິ່ງງົບ300ນີ້ ໄມ້ແລກຕຸ້ຍຈະໄປຢູ່ປະມານ12 USDT 12 USDT ເນາະ ຢູ່ລາວໆ4% 4%ຂອງຕົ້ນທຶນ ກະບໍ່ໄດ້ໄປຫຼາຍ. ດຽວມາເບິ່ງນຳກັນໃນອໍເດີຕໍ່ໄປ. ເຊິ່ງສຳລັບໃຜທີ່ມາຮັກທາງດ້ານການເທຣດເນາະ ກະເບິ່ງຄລິບນີ້ເປັນກໍລະນີສຶກສາໄດ້ນະ, ມາເບິ່ງກັນວ່າຈະເທຣດ ແລະ ຈະວິເຄາະແບບໃດ. ເຊິ່ງບອກເລີຍວ່າຄລິບນີ້ເນາະ ບໍ່ມີການຕັດຕໍ່ໃດໆ, ໄດ້ຄືໄດ້ ເສຍຄືເສຍ. ດຽວມາເບິ່ງນຳກັນເນາະ. ໂອເຄ ກຣາຟນະຕອນນີ້ກະເລີ່ມຈະຫຼິ້ນໃນກອບໃນໄຊເວຂອງມັນລະ. ໂອເຄ ໄມ້ນີ້ຕຸ້ຍຕາມຂາດໄດ້. ອັນນີ້ຕ້ອງຕຸ້ຍເບິ່ງໃນອີກມຸມມອງໜຶ່ງ ຫຼືວ່າເບິ່ງໃນໜ້າກຣາຟທີ່ມັນນ້ອຍລົງ ກະຄືໃນບໍລິເວນນີ້ເນາະ ທີ່ກຣາຟມັນຫຼິ້ນໃນກອບ ມັນຫຼິ້ນໃນກອບຂຶ້ນລົງ ຂຶ້ນລົງໃນກອບໃນຈຸດນີ້. ສະນັ້ນເນາະ ອັນນີ້ເປັນຫຍັງຈຶ່ງວ່າຕາມຂາດອອກມາໃນອໍເດີນີ້? ເບິ່ງເນາະວ່າກຣາຟມັນເຄື່ອນທີ່ຂຶ້ນໄປຫາກອບດ້ານເທິງແລ້ວ ມັນຈະກັບລົງມາຫຼິ້ນໃນກອບດ້ານລຸ່ມນີ້ອີກຄັ້ງບໍ່? ອັນນີ້ຄືສາເຫດທີ່ຂາດ. ໂອເຄ ກະຖືວ່າວິນ, ກະຖືວ່າວິນໄປໃນໄມ້ແລກພຸ້ນເນາະ. ຫຼັງຈາກທີ່ວິນແລ້ວ ຕຸ້ຍຈະກັບມາເດີນເງິນ12ຄືເກົ່າ. ເປົ້າໝາຍເກັບກຳໄລ10%ກະຢູ່ທີ່ປະມານ30ດອນ, ປະມານຢູ່ທີ່30ດອນເນາະ. ມາ ດຽວມາເບິ່ງໃນອໍເດີນີ້ນຳກັນອີກ. ຖ້າຫາກວ່າແທ່ງໂຕນີ້ເນາະ ມັນເປັນແທ່ງນ້ອຍເກີນໄປ ກະຄືຈະພາດ. ແທ່ງນ້ອຍໃນທີ່ນີ້ກະຄື ມັນບໍ່ມີວອລຸ່ມໃນການຊື້ໃນການຂາຍເລີຍນະ ກະເລີຍວ່າພາດ. ແຕ່ແທ່ງກ່ອນໜ້ານີ້ກະຖືວ່າມັນສະວິງຂຶ້ນໄປໃນຊ່ວງສຸດທ້າຍ ກະຖືວ່າເລີ່ມຈະມີຄວາມຜັນຜວນແລ້ວ ເພາະວ່າກຣາຟມັນມີການສະວິງ ມີການເຄື່ອນທີ່ໃນຊ່ວງສຸດທ້າຍ ກຣາຟມັນມີຄວາມສະວິງ ມີຄວາມຜັນຜວນລະ. ຖືວ່າອໍເດີນີ້ກະບໍ່ໄດ້ອອກໄປ, ບໍ່ໄດ້ອອກໄປກະຖືວ່າເປັນການດີ, ກະຖືວ່າເຮົາຈະໄດ້ເບິ່ງພຶດຕິກຳຂອງຕະຫຼາດ. ແທ່ງໂຕນີ້ສະວິງໃນຊ່ວງສຸດທ້າຍ, ແທ່ງໂຕນີ້ມີໂອກາດສະວິງໃນຊ່ວງທ້າຍຄືກັນ. ເຫັນບໍ່? ສະນັ້ນເນາະ ຖ້າຫາກວ່າໃຜທີ່ຈະເທຣດແທ້ໆ ບໍ່ຖະໜັດໃນຊ່ວງທີ່ມັນສະວິງຊ່ວງທ້າຍແບບນີ້ ຜ່ານໄດ້ ຜ່ານໄດ້ຜ່ານ. ເຮົາລໍໄປກ່ອນ, ລໍຈົນກວ່າທີ່ກຣາຟມັນຈະນິ່ງ. ໂອເຄ ມາ ດຽວມາເບິ່ງໃນອໍເດີນີ້ເນາະ ເນາະ. ກຣາຟມັນລົງມາຕັນກັບກອບລຸ່ມ ແລ້ວມີການແຮງຊື້ດັນລາຄາໄປ ຕາມໄປທີ່ຝັ່ງຊື້. ຕາມຊື້ຂຶ້ນໄປເນາະ. ອໍເດີນີ້ກະຖືວ່າ ເບິ່ງມັນຈະຫຼຸດກອບໂຕນີ້ໄດ້ບໍ່? ເພາະວ່າໃນແທ່ງໂຕນີ້ ເຫັນບໍ່? ທຸກຄົນສັງເກດເຫັນບໍ່? ແທ່ງໂຕນີ້ກະຖືວ່າລົງມາຕາມກັບກອບ ຫຼືວ່າໂຊນທີ່ມັນຫຼິ້ນໄຊເວນ້ອຍໆນີ້ ກອບນ້ອຍນີ້ ແລ້ວມີແຮງຊື້ດັນຂຶ້ນໄປ ກະເລີຍວ່າອໍເດີນີ້ຕາມໄປທີ່ຝັ່ງຊື້. ມາລຸ້ນມາເຊຍນຳກັນເນາະ. ໂອເຄ ງາມໆ ຈັງຫວະນີ້ສວຍ. ຈັດໄປ ວິນມາແລ້ວສອງໄມ້ເນາະ ເຫຼືອອີກໜຶ່ງອໍເດີ. ຖ້າວິນອີກໜຶ່ງອໍເດີກໍຄືຈະຢຸດ ຈະສະຕັອບລອສ ສຳລັບຕຸ້ຍໃນຮອບນີ້ ຫຼືວ່າໃນການເກັງກຳໄລໃນຄັ້ງນີ້. ໂອເຄ ມາ ດຽວມາເບິ່ງນຳກັນອີກຄັ້ງໜຶ່ງ. ໃນການທີ່ມັນຫຼຸດຂຶ້ນໄປແບບນີ້ເນາະ ຕຸ້ຍຫວັງວ່າມີໂອກາດທີ່ຈະກັບລົງມາຕໍ່ໄດ້ນະ ຕຸ້ຍວ່າມີໂອກາດທີ່ຈະກັບລົງມາໂຊນຕົວລຸ່ມໄດ້. ແມ່ນວ່າມັນຫຼຸດຂຶ້ນໄປ ແຕ່ຫຼຸດຂຶ້ນໄປແລ້ວມາເບິ່ງແທ່ງຕົວນີ້ເນາະ ມັນພະຍາຍາມຈະກັບລົງມາຢູ່. ອໍເດີນີ້ຕຸ້ຍກໍເລີຍວ່າໄປທີ່ຝັ່ງຂາຍນະ ຕຸ້ຍກໍເລີຍວ່າໄປທີ່ຝັ່ງຂາຍ. ດຽວເບິ່ງກັນວ່າ ມັນຫຼຸດຂຶ້ນໄປແລ້ວມັນຈະກັບລົງມາຫຼິ້ນໃນກອບຕົວນີ້ອີກບໍ່? ທັງນີ້ທັງນັ້ນມາເບິ່ງນຳກັນພຸ້ນເນາະ. ເອົ້າ ວ່າຈັ່ງໃດ? ໂອ້ໂຫ ແທ່ງຕົວນີ້ບໍ່ໄດ້ພຸ້ນເນາະ. ໂອເຄ ບໍ່ໄດ້ພຸ້ນເນາະ. ເລີ່ມປ່ຽນລະ ກຣາຟນີ້ເລີ່ມຈະປ່ຽນພຶດຕິກຳຂອງຕະຫຼາດລະ. ເລີ່ມປ່ຽນໃນທີ່ນີ້ກໍຄືສັງເກດຈາກອີ່ຫຍັງ? ທີ່ເບິ່ງເນາະ ຕຸ້ຍວ່າໃນອະນາຄົດທາງໜ້າມີໂອກາດທີ່ມັນຈະຫຼິ້ນສະຫຼັບກັບແທ່ງທຽນລໍຖ້າໄດ້ ຄືແທ່ງທຽນລໍຖ້າມັນເປັນສີໃດ ມັນຈະສວນເລີຍ. ມາເບິ່ງແທ່ງນີ້ ຖ້າວ່າແທ່ງຕົວນີ້ເປັນຂຽວປຸບ ຕຸ້ຍຈະຕາມຂາຍ. ໂອເຄ ຂາຍ ແຕ່ວ່າເປັນຂຽວນ້ອຍເນາະ ຂຽວບໍ່ປິດເຕັມ. ແຕ່ວ່າມາເບິ່ງກັນວ່າມັນຈະລົງມາເປັນແທ່ງທຽນສະຫຼັບຫຼືບໍ່ ດັ່ງທີ່ຕຸ້ຍນັ້ນຄາດຄະເນໄວ້ບໍ່. ເພາະວ່າໃນສ່ວນນີ້ຄືເປັນສ່ວນທີ່ກຣາຟມັນບໍ່ຊັດເຈນປານໃດ ໃນສ່ວນທີ່ກຣາຟບໍ່ຊັດເຈນປານໃດ. ແຕ່ຕຸ້ຍຈະພະຍາຍາມວິເຄາະກຣາຟ ແລ້ວກໍຈະພະຍາຍາມເບິ່ງຮູບແບບ ເບິ່ງພຶດຕິກຳຂອງຕະຫຼາດ. ເອົ້າ ໂອ້ໂຫ ຂຶ້ນໄປ ໂອ້ ຂຶ້ນໄປຕໍ່ໄດ້ພຸ້ນເນາະ. ໂອເຄ ມາ ພາດໄປສອງໄມ້ ບໍ່ແມ່ນຫຍັງ ພາດໄປສອງໄມ້. ກຣາຟນີ້ຈະປັບໂຕຂຶ້ນເລີຍບໍ່? 12 ໄປ 20 ອໍເດີນີ້ຈະຄູນກັນຂຶ້ນໄປ 40 ໂອເຄ ໄປ 42. ໂອເຄ ກຣາຟປັບໂຕຂຶ້ນໄປແບບນີ້ ໂອກາດສູງທີ່ມັນຈະຂຶ້ນໄປຕໍ່ ຕາມໄປທີ່ຝັ່ງຊື້ ຕາມໄປທີ່ຝັ່ງຊື້ພຸ້ນເນາະ ນະ. ຄິດວ່າມັນຫຼຸດຕົວນີ້ຂຶ້ນໄປແລ້ວ ມັນຈະກັບລົງມາຫຼິ້ນໃນໄຊເວຈຸດນີ້ກ່ອນ ແຕ່ວ່າບໍ່ ໃນບໍລິເວນນີ້ຄືດັນໆໆໆຂຶ້ນໄປເລື້ອຍໆເລີຍ ຕາມຊື້ພຸ້ນເນາະ. ມາເບິ່ງກັນວ່າຈະວິນແລະຈະໄດ້ຕາມເປົ້າບໍ່ໃນອໍເດີນີ້. ໂອເຄ ໜ້າຈະບໍ່ມີບັນຫາພຸ້ນເນາະ ໃນອໍເດີນີ້ນະ ໜ້າຈະມີບັນຫາໃນການໃຊ້ງົບ 300 ເກັບ 10% ຂອງຕົ້ນທຶນໃນຮອບນີ້. ໂອເຄ ງາມໆພຸ້ນເນາະ ກໍໄດ້ມາຢູ່ທີ່ 31 ດອນ ເພາະວ່າຕຸ້ຍໃຊ້ກໍຄື 300 ກັບ 3 ດອນ ແມ່ນບໍ່? ສະເຕດເມັນໃນການເທຣດໃນຮອບນີ້ຄືໄປຢູ່ຫ້າອໍເດີ ພາດຢູ່ສອງ ວິນຢູ່ສາມ ກຳໄລມາທີ່ 31.42. ໂຕກ່ອນໜ້ານີ້ກໍຖືວ່າເປັນພາດ ຕຸ້ຍເທຣດເນາະ ເທຣດໄປທີ່ລົບໄປ ແລ້ວກໍມາແກ້ ຫຼັງຈາກນັ້ນຄືມາເຊັກ ມາເທຣດໂດຍການໃຊ້ງົບ 300 ກັບ 3 ດອນ ເກັບກຳໄລ 10% ກໍຖືວ່າໄດ້ກຳໄລໄປ. ໂອເຄເນາະ ນີ້ຈະເປັນການເທຣດ ແລະ ການວິເຄາະ ການເກັບກຳໄລ ເກັບກຳໄລເລັກໆນ້ອຍໆ 10% ຂອງຕົ້ນທຶນອີກເຊັ່ນເຄີຍ. ສະນັ້ນເນາະ ໃຜທີ່ມາຮັກທາງດ້ານການເທຣດ ກໍຄືແນະນຳເລີຍ ໃຫ້ເບິ່ງຄລິບນີ້ເປັນກໍລະນີສຶກສາ ໃຫ້ທຸກຄົນນັ້ນໄດ້ລອງເອົາໄປປັບໃຊ້ ລອງເອົາໄປຮຽນຮູ້ເບິ່ງໃນດ້ານຂອງການເທຣດ. ໃນການເທຣດຂອງຕຸ້ຍ ຖາມວ່າຫຼັກການມັນຕາຍໂຕບໍ່? ບໍ່ມີຫຼັກການຕາຍໂຕ ຕຸ້ຍຈະເບິ່ງຕາມພຶດຕິກຳ ເບິ່ງຕາມຮູບແບບຂອງຕະຫຼາດເນາະ ເບິ່ງວ່າມັນມີໂອກາດທີ່ຈະເປັນທາງໃດຫຼາຍທີ່ສຸດ. ໂອເຄເນາະ ສຳລັບໃຜທີ່ຢາກສຶກສາເພີ່ມເຕີມກ່ຽວກັບການເທຣດ ກໍສາມາດທັກມາປຶກສາໄດ້ເນາະ ຫຼືວ່າສະໝັກ ສຳລັບໃຜທີ່ຢາກຈະສະໝັກ ລອງທົດລອງເທຣດດ້ວຍຕົວເອງ ມັນຈະມີບັນຊີທົດລອງເນາະ ເຫັນບໍ່? ມັນຈະມີບັນຊີທົດລອງໃຫ້ເຮົາສາມາດທີ່ຈະທົດລອງເທຣດດ້ວຍຕົວເອງເນາະ. ສຳລັບໃຜທີ່ສະໝັກແລ້ວເນາະ ຢາກໄດ້ຄຳແນະນຳ ຢາກໄດ້ຄຳປຶກສາ ຫຼືຢາກຮູ້ຫຍັງ ສາມາດທີ່ຈະທັກມາປຶກສາຕຸ້ຍໄດ້ແບບຟຣີໆ ສຳລັບໃຜທີ່ສະໝັກຜ່ານລິ້ງ ຫຼືລະຫັດເສີມຂອງຕຸ້ຍເນາະ. ໂອເຄ ສຳລັບຄລິບນີ້ ບາຍບາຍທຸກຄົນເດີ ດຽວພົບກັນໃໝ່ໃນຄລິບຕໍ່ໄປອີກເຊັ່ນເຄີຍ ກັບການເທຣດ ການເກັບກຳໄລ ການບໍລິຫານຕົ້ນທຶນ. ສຳລັບຄລິບນີ້ ບາຍບາຍທຸກຄົນເດີ.